ເຈົ້າສະບາຍດີ. ໃນວິດີໂອນີ້ເນາະ ຂ້າພະເຈົ້າຈະມາແນະນຳກ່ຽວກັບວິທີການທີ່ວ່າເຮົາຊິຕິດຕັ້ງແອັບ Android ຂອງ DHIS2 ເພື່ອນຳໃຊ້ປ້ອນຂໍ້ມູນ QPS ຢູ່ໃນໂທລະສັບເນາະ ຫຼືວ່າຢູ່ໃນອັນແທັບເລັດເນາະ ເພາະວ່າໂທລະສັບມືຖືທີ່ວ່າໃຊ້ Android ກັບແທັບເລັດທີ່ວ່າເຮົານຳໃຊ້ປ້ອນຂໍ້ມູນ QPS ຫັ້ນ ຈະເປັນ ເຮົາເອີ້ນວ່າເປັນອັນ OS Android ຄືກັນ. ສະນັ້ນວິທີຕິດຕັ້ງແມ່ນຄືກັນເນາະ. ສຳລັບ iOS ແມ່ນໃຊ້ບໍ່ໄດ້ເດີ, ເຮົາຈະຕິດຕັ້ງບໍ່ໄດ້ເນາະ. iOS ໝາຍຄວາມວ່າຈະແມ່ນພວກ iPhone ເນາະ, iPhone ແມ່ນເຮົາຈະຕິດຕັ້ງແອັບ Android ຕົວນີ້ບໍ່ໄດ້ເນາະ. ວິທີກໍຄື ກ່ອນອື່ນໝົດເຮົາຕ້ອງເຂົ້າໄປທີ່ Google Chrome ເນາະ, ແລ້ວໄປຕີເວັບເພື່ອດາວໂຫຼດເນາະ. ເຮົາຊິໂຫຼດຢູ່ໃນ Play Store ກໍໄດ້, ແຕ່ວ່າຢູ່ໃນ Play Store ມັນຈະເປັນເວີຊັນສູງກວ່າເນາະ, ເຊິ່ງໜ້າຕາໃນການປ້ອນຂໍ້ມູນມັນຈະຕ່າງຈາກວິດີໂອແນະນຳ ຫຼືວ່າຄູ່ມືຂອງເຮົາເນາະ. ສະນັ້ນເຮົາຕ້ອງມາໂຫຼດເວີຊັນທີ່ວ່າໃກ້ຄຽງ ຫຼືວ່າເວີຊັນທີ່ວ່າສະເໜີໃຫ້ໂຫຼດເນາະ ຕາມທີ່ແນະນຳຫັ້ນ ຕາມ URL ຕົວນີ້ເນາະ ຫຼືວ່າລິງຕົວນີ້ເນາະ. ລິງຕົວນີ້ລາຍລະອຽດແມ່ນຂ້າພະເຈົ້າຈະເອົາຕິດໄວ້ໃນອັນບ່ອນອັນໃຕ້ຄລິບເນາະ ຫຼືວ່າຕິດໄວ້ບ່ອນຄອມເມັນຫັ້ນ. ຫຼັງຈາກທີ່ວ່າເຮົາພິມໄດ້ URL ຕົວນີ້ແລ້ວ ເຮົາກໍກົດຖັດໄປເລີຍເນາະ. ກົດຖັດໄປແລ້ວມັນຈະມາໜ້ານີ້ ໃຫ້ເຮົາກົດໃສ່ໝ່ອງດາວໂຫຼດນີ້. ກົດໃສ່ໝ່ອງດາວໂຫຼດແລ້ວ ມັນກໍຈະເຂົ້າມາໃນໜ້ານີ້ເນາະ. ໃຫ້ເຮົາກົດໃສ່ບ່ອນດາວໂຫຼດ Anyway ນີ້ ປຶບ ແລ້ວມັນຈະອອກມາເຕືອນວ່າເຮົາຢາກດາວໂຫຼດແທ້ບໍ່ເນາະ, ເຮົາກໍດາວໂຫຼດ Anyway ຕື່ມເນາະ. ຫຼັງຈາກນັ້ນຈະເຫັນວ່າມັນກຳລັງດາວໂຫຼດເນາະ. ເຮົາຢາກເບິ່ງວ່າມັນດາວໂຫຼດສຳເລັດບໍ່ ໃຫ້ແຕ່ລະທ່ານກົດໃສ່ສາມຈ້ຳນີ້ ແລ້ວມາທີ່ບ່ອນດາວໂຫຼດເນາະ. ເຮົາຈະເຫັນວ່າແອັບຂອງເຮົາກຳລັງດາວໂຫຼດ, ປັດຈຸບັນດາວໂຫຼດໄດ້ 17 ເມັກເນາະ, ເຂົ້າ 18 ແລ້ວ 19 ເນາະ. ຕ້ອງລໍຖ້າໃຫ້ມັນໂຫຼດຈົນຮອດ 82.78 ເມັກເນາະ. ດຽວນີ້ມັນແຈ້ງມາວ່າໃຊ້ເວລາດາວໂຫຼດ 1 ນາທີ, ເຮົາຕ້ອງລໍຖ້າ. ດຽວນີ້ກໍດາວໂຫຼດໃກ້ຊິສຳເລັດແລ້ວເນາະ, ແຕ່ຖ້າຈັກໜ້ອຍຕື່ມ. ໂອເຄ ດາວໂຫຼດສຳເລັດແລ້ວ. ຫຼັງຈາກນັ້ນເຮົາກໍກົດໃສ່ແອັບຕົວທີ່ມັນດາວໂຫຼດນີ້ເລີຍເນາະ, ກົດໃສ່ແອັບນີ້ເລີຍ. ແລ້ວ Google Chrome ຂອງເຮົາມັນຈະເຕືອນວ່າເຮົາຕ້ອງໄດ້ໄປຕັ້ງຄ່າເນາະ. ເຮົາກໍກົດໃສ່ຕັ້ງຄ່າ ຫຼືວ່າ Setting. ມາບ່ອນນີ້ເຮົາຕ້ອງໄດ້ໄປຕິກປຸ່ມຕົວນີ້ໃຫ້ເປີດໃຫ້ເຮົາເນາະ. ຫຼັງຈາກທີ່ວ່າເຮົາກົດມັນເປີດແລ້ວ, ແອັບຕົວເມື່ອກີ້ເຮົາກົດຕິດຕັ້ງຫັ້ນ ມັນກໍຟ້ອງມາວ່າເຮົາຢາກຕິດຕັ້ງບໍ່ ຫຼືວ່າອັບເດດຕົວເກົ່າເນາະ. ອັນນີ້ຂ້າພະເຈົ້າມີຕົວເກົ່າແລ້ວກໍກົດໃສ່ອັບເດດ, ແຕ່ຖ້າຫາກວ່າທ່ານມີ ຢູ່ໃນໂທລະສັບຂອງທ່ານຍັງບໍ່ມີແອັບຕົວເກົ່າເນາະ, ມັນຈະອອກວ່າຕິດຕັ້ງຢູ່ບ່ອນນີ້ຂຶ້ນມາເນາະ. ເຮົາກົດໃສ່ອັບເດດ ຫຼືວ່າຕິດຕັ້ງຫັ້ນ ແລ້ວມັນກໍເຮັດຂັ້ນຕອນຕິດຕັ້ງໃຫ້ເຮົາ. ຫຼັງຈາກນັ້ນເນາະ ມັນກໍຕິດຕັ້ງສຳເລັດແລ້ວ, ເຮົາຊິກົດໃສ່ Done ຫຼືວ່າ Open ກໍໄດ້ເນາະ, ເພາະວ່າ Open ໝາຍຄວາມວ່າເປີດແອັບມານຳໃຊ້ເລີຍ, ກົດ Done ໝາຍຄວາມວ່າສຳເລັດແລ້ວເນາະ. ຫຼັງຈາກນີ້ເຮົາກໍມາເບິ່ງວ່າເຮົາຕິດຕັ້ງໄປແລ້ວມັນຢູ່ໃສເນາະ. ໂອເຄ ຢູ່ນີ້ເນາະ, ເຮົາຕິດຕັ້ງແລ້ວມັນຢູ່ນີ້, ເຮົາກໍກົດໃສ່ ຈະເຫັນມັນຂຶ້ນມາ. ເຮົາມາສັງເກດໝ່ອງນີ້ເນາະ, ໝ່ອງນີ້ຈະເປັນເວີຊັນ 3.2.1 ເນາະ, ກໍຄືເວີຊັນ DHIS2 ທີ່ວ່ານຳໃຊ້ເກັບຂໍ້ມູນ QPS ແມ່ນເຮົາຕ້ອງນຳໃຊ້ອັນນ່າ Android version 3.2 ຂຶ້ນໄປ ຈຶ່ງສາມາດປ້ອນຂໍ້ມູນເຂົ້າໃນ DHIS 2 version ໂຕທີ່ວ່າເອົາມານຳໃຊ້ປ້ອນຂໍ້ມູນ QPS ນີ້ເນາະ, ເອົາມານຳໃຊ້ເກັບຂໍ້ມູນ QPS ນີ້. ຄວາມໝາຍຄືຢາກໃຫ້ແຕ່ລະທ່ານເຂົ້າໃຈວ່າ Android ການປ້ອນຂໍ້ມູນຢູ່ Android app ຫຼືວ່າປ້ອນຂໍ້ມູນຢູ່ໂທລະສັບນີ້ນະ ກັບປ້ອນຂໍ້ມູນຢູ່ໃນເວັບບຣາວເຊີ ມັນຈະຕ່າງກັນ. ເພາະວ່າຖ້າຫາກວ່າເຮົາປ້ອນຢູ່ໃນເວັບບຣາວເຊີເນາະ ຫຼືວ່າ Google Chrome ຫັ້ນ ມັນຈະ direct ເຂົ້າລະບົບໂດຍຕົງເລີຍ. ແຕ່ຖ້າຫາກວ່າທ່ານປ້ອນຢູ່ໃນແອັບ Android ນີ້ນະ ມັນຈະເກັບຂໍ້ມູນໄວ້ໃນຕົວເຄື່ອງຂອງທ່ານ ຈົນກວ່າທ່ານຊິສົ່ງກ້ອນຂໍ້ມູນນີ້ເຂົ້າໃນລະບົບ DHIS 2 ກ້ອນຂໍ້ມູນນັ້ນມັນຈຶ່ງຈະເຂົ້າໄປເກັບໄວ້ໃນຖານຂໍ້ມູນຕົວລວມຫັ້ນເນາະ. ມາຮອດນີ້ເຮົາກໍໄດ້ຕິດຕັ້ງແອັບ Android ສຳເລັດແລ້ວເນາະ ເຂົ້າໃນໂທລະສັບມືຖື ຫຼືວ່າແທັບເລັດ. ລາຍລະອຽດຂອງລິງເນາະ ຄືເມື່ອກີ້ຂ້າພະເຈົ້າເວົ້າຫັ້ນ ຈະເອົາໄປຕິດໄວ້ຢູ່ໃນໃຕ້ຄອມເມັນຫັ້ນເນາະ. ເຈົ້າ ມາຮອດນີ້ກໍຂໍຂອບໃຈຫຼາຍໆ.